ສະບາຍດີລູກຄ້າທຸກທ່ານ, ສະບາຍດີຜູ້ປະກອບການກິດຈະການຄລີນິກໂຮງໝໍທັງຫຼາຍນະ. ມື້ນີ້ຖືໂອກາດດີໄດ້ມາແນະນຳຫຼັກສະໂລມທີ່ຫຼາຍໆຄົນເຄີຍໃຊ້ເນາະ, ຫຼາຍຄົນກໍເຄີຍໃຊ້ຫຼາຍລຸ້ນ, ແຕ່ວ່າມື້ນີ້ແມ່ນເອົາລຸ້ນທີ່ວ່າຕີນເປັນຢາງ ABS ມາໃຫ້ພວກເຮົາເບິ່ງນະ. ເພາະວ່າເຮົາຄຳນຶງເຖິງການໃຊ້ງານຕົວຈິງທີ່ລູກຄ້າສ່ວນໃຫຍ່ໃຊ້ ເວລາເຮົາໃສ່ນ້ຳສະໂລມເນາະ, ໃສ່ໃຫ້ຄົນເຈັບ ແລ້ວເວລາຄົນເຈັບເຂົາໄປເຂົ້າຫ້ອງນ້ຳ ໄປເບົາໄປໜັກແບບນີ້ນະ ມັນເບົາເອົາໄປງ່າຍເດີ້. ເຫດນີ້ເຄື່ອງທີ່ຢູ່ຮ້ານເຮົາ ເຮົາຈຶ່ງເອົາແຕ່ໂຕທີ່ເປັນຕີນຢາງ ABS ເນາະ, ຈະບໍ່ມີຕີນສະແຕນເລດ ເພາະວ່າມັນໜັກນະ. ອັນນັ້ນຄຳນຶງການໃຊ້ງານຕົວຈິງ. ມື້ນີ້ເອົາມາໃຫ້ເບິ່ງເນາະ ເພາະວ່າຫຼາຍຄົນທີ່ວ່າຍັງບໍ່ຄຸ້ນເຄີຍກັບຫຼາຍໆລຸ້ນຫັ້ນ ອາດຈະຄິດວ່າຫຼັກສະໂລມມັນກໍຄືກັນ ແນວໃດກໍໃຊ້ໄດ້ຄືເກົ່າ ຈັ່ງໃດກໍຫ້ອຍ ແລະ ໃຊ້ນີ້ຄືເກົ່າເນາະ. ແຕ່ວ່າມື້ນີ້ຊິເອົາມາໃຫ້ເບິ່ງທຸກລຸ້ນ ແລ້ວເວົ້າໃຫ້ຟັງວ່າແຕ່ລະລຸ້ນມັນບໍ່ຄືກັນແນວໃດເນາະ, ລວມທັງການໃຊ້ງານ ລວມທັງລາຄາ ລວມທັງຄຸນນະພາບຂອງແຕ່ລະເກດລະເກດ ເອົາມາໃຫ້ເບິ່ງເນາະ. ເຮົາເບິ່ງມື້ນີ້ຈະມີຢູ່ປະມານ ໜຶ່ງ ສອງ ສາມ ສີ່ ຫ້າ ມີຫ້າແບບເນາະ. ເຮົາເອົາໂຕອັນນ່າ ເລີ່ມຕົ້ນສຸດເລີຍຊະເນາະ, ເລີ່ມຕົ້ນສຸດເລີຍແມ່ນໂຕນີ້ ເປັນແບບຂາຕັ້ງ ຕີນບໍ່ມີລໍ້ເນາະ, ຕີນນີ້ຈະເປັນເຫຼັກເດີ້ ສີດຳເດ້ ຕັ້ງໄດ້ໃຊ້ໄດ້ເນາະ. ຂໍນີ້ແມ່ນມີສີ່ຂໍ ນີ້ ທາງດ້ານເທິງນີ້ເນາະ, ແລ້ວກໍປັບສູງຕ່ຳໄດ້ ນີ້ ປັບສູງຕ່ຳຢູ່ໝ່ອງນີ້ນະ. ອັນນີ້ແມ່ນແບບງ່າຍໆ ເບົາເນາະ, ຖ້າວ່າເຮົາໃຊ້ຢູ່ຄລີນິກນ້ອຍບໍ ຢູ່ສຸກສາລາ ຢູ່ແບບວ່າເປັນບ່ອນນ້ອຍໆແບບນີ້ເນາະ, ເຮົາສະດວກໃນການໃຊ້ງານ ເວລາຫ້ອຍຫຼັກສະໂລມ ແລ້ວກໍຈັບໄປເຂົ້າຫ້ອງນ້ຳໄປຫຍັງ, ຜູ້ປ່ວຍເອົາໄປເອງກໍໄດ້ເນາະ ໃນກໍລະນີບໍ່ຮຸນແຮງເດ້ ເບົາໆແບບນີ້. ແລ້ວມາເບິ່ງຕົວທີສອງ, ຕົວທີສອງນີ້ ຕົວນີ້ຈະເປັນຕີນທີ່ມີລໍ້ເລື່ອນ ມີລໍ້ເລື່ອນສາມາດຍູ້ໄປຍູ້ມາໄດ້ເນາະ, ຂໍມີສີ່ຂໍ ປັບສູງຕ່ຳໄດ້ຄືກັນເດ້, ບ່ອນປັບຢູ່ໝ່ອງນີ້ເນາະ, ປັບສູງຕ່ຳໄດ້ ປັບຂຶ້ນປັບລົງໄດ້. ພິເສດເຂດກາງນະ ຈະມີນວມ, ອັນນີ້ເປັນນວມຈັບ ເວລາເຮົາຖືໄປ ມັນຈະຢູ່ເຂດກາງເລີຍເດ້, ຈັບຍ່າງເດ້ ມີນວມຈັບສະບາຍນະ. ຕີນແມ່ນມີຢູ່ຫ້າລໍ້ ສາມາດເລື່ອນໄດ້ 360 ອົງສາເນາະ. ລຸ້ນນີ້ຕີນບໍ່ມີຕົວລັອກເດີ້, ຕີນບໍ່ມີຕົວລັອກນະ, ໃຊ້ງານງ່າຍສະບາຍ. ຖ້າເປັນພື້ນກະໂຫຼນີ້ກະ ເຮົາກະຈັບຍູ້ແບບນີ້ໄປເລີຍ ໄປເຂົ້າຫ້ອງນ້ຳນີ້ເດ້. ອັນນີ້ແມ່ນຂຶ້ນມາອີກລະດັບໜຶ່ງເນາະ. ຖ້າເຮົາທຽບແລ້ວ ໂຕນີ້ເປັນ beginner ເນາະ, beginner ຂຶ້ນມາ. ບາດນີ້ເຮົາມາເບິ່ງບາດນີ້ ຕົວທີສາມ, ຕົວທີສາມມາຈະເປັນຕົວສີຂາວນີ້, ຕີນເປັນຕີນລໍ້ ມີຫ້າລໍ້ຄືເກົ່າ, ລໍ້ເປັນລໍ້ທີ່ວ່າລັອກບໍ່ໄດ້ເດີ້ ຕົວນີ້ເດີ້, ແຕ່ວ່າຕັ້ງນີ້ແໜ້ນດີເນາະ. ຕົວນີ້ຈະເປັນອັບຂຶ້ນມາອີກໜ້ອຍໜຶ່ງ, ມີຖ່ານໃສ່ເຄື່ອງ, ເຮົາຈະເຫັນຖ່ານໃສ່ເຄື່ອງຢູ່ນີ້ເນາະ, ປັບສູງຕ່ຳໄດ້. ຖ່ານໃສ່ເຄື່ອງ ເຮົາສາມາດວາງຢາ ວາງຖົງອີ່ຫຍັງຕ່າງໆເນາະ, ວາງເຄື່ອງອຸປະກອນການແພດທີ່ວ່າເຮົາໃຊ້ປິ່ນປົວໃຫ້ຄົນປ່ວຍແບບນີ້ເນາະ. ແລ້ວກໍມີໂຕທີ່ວ່າເອົາມືຈັບ ມືຈັບນັ້ນນີ້ໄດ້ເນາະ, ມືຈັບໄປຈັບມາໄດ້ເດ້. ເດ້ ຈັບດຶງໄປນີ້ນະ. ເປັນສີຂາວ ຫຼັກໆເລີຍເປັນສີຂາວລ້ວນເລີຍນະ, ທາງເທິງກໍເປັນສີຂາວ ແລ້ວມີຂໍສີ່ຂໍ ປັບສູງຕ່ຳໄດ້, ໝ່ອງປັບຢູ່ໝ່ອງນີ້ນະ. ອັນນີ້ເປັນລະດັບກາງແລ້ວ, ຄັນຊິເວົ້າແລ້ວເປັນ intermediate ເນາະ ລະດັບກາງ. ແລ້ວກໍມາອີກຕົວໜຶ່ງ, ຕົວນີ້ແມ່ນຕົວມາໃໝ່ເນາະ, ຕົວແນະນຳສະເໜີໃໝ່. ຕົວນີ້ກໍຈະເປັນຕົວທີ່ມີຖ່ານ, ແຕ່ວ່າຖ່ານນີ້ເປັນຖ່ານທີ່ວ່າມົນເນາະ, ຄ່ອນຂ້າງກວ້າງ, ຈະກວ້າງກວ່າຕົວສີຂາວນີ້ໜ້ອຍໜຶ່ງ. ຈະມີບ່ອນຫັນໜີບຖ່ານມາຢູ່ບ່ອນນີ້ ປັບ